ກອງປະຊຸມໃຫຍ່ສະມາຊິກພັກຄະນະພັກຮາກຖານສານປະຊາຊົນພາກກາງຄັ້ງທີ 1 ເພື່ອຕີລາຄາຜົນການຈັດຕັ້ງປະຕິບັດການເຄື່ອນໄຫວວຽກງານ 5 ປີ ແຕ່ປີ 2019 ຫາ 2024. ກອງປະຊຸມຈັດຂຶ້ນໃນວັນທີ 27 ມິຖຸນາ 2025 ທີ່ສານປະຊາຊົນພາກກາງ ໂດຍເປັນປະທານຂອງສະຫາຍ ພັນສີ ທັນນະວົງ ວ່າການແທນເລຂາຄະນະພັກຮາກຖານສານປະຊາຊົນ ສານປະຊາຊົນພາກກາງ, ໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຂອງປະລິນຍາເອກ ສົງເລົ່າ ຍົງນູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີບັນດາຄະນະພັກຮາກຖານ, ສະມາຊິກພັກສົມບູນ, ສຳຮອງ, ອ້ອມຂ້າງສານ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ພັນສີ ທັນນະວົງ ໄດ້ຕີລາຄາຜົນການຈັດຕັ້ງປະຕິບັດການເຄື່ອນໄຫວວຽກງານ 5 ປີ ແຕ່ປີ 2019 ຫາ 2024. ຜ່ານມາ, ຄະນະພັກໄດ້ຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ, ໂດຍຫັນເອົາວຽກງານນີ້ເປັນແຜນການ, ແຜນງານອັນລະອຽດ ເພື່ອສອດຫ້ອຍເຂົ້າໃນຂົງເຂດວຽກງານວິຊາສະເພາະ, ແນໃສ່ສຶກສາອົບຮົມບັນດາສະມາຊິກພັກ, ພະນັກງານລັດຖະກອນ ໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ຍຶດໝັ້ນທິດສະດີມາກເລນິນ, ໄດ້ເອົາໃຈໃສ່ປະຕິບັດແບບແຜນວິທີເຮັດວຽກຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ເວົ້າ ແລະ ປະຕິບັດຕາມມະຕິ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ບຸກຄົນກັບການຈັດຕັ້ງມີການແບ່ງວຽກແບ່ງງານ ໃຫ້ແຕ່ລະບຸກຄົນຮັບຜິດຊອບຢ່າງຂາດຕົວ, ຕັ້ງໜ້າເສີມຂະຫຍາຍປະຊາທິປະໄຕໃນພັກບົນພື້ນຖານແນວທາງ ແລະ ລະບຽບຂອງພັກ, ທັງເປັນປັດໄຈສ້າງຄວາມສາມັກຄີ, ເປັນເອກະພາບພາຍໃນພັກ, ເຮັດວຽກມີແຜນວຽກ, ແຜນງານ, ໂຄງການມີການຊຸກຍູ້, ຕິດຕາມກວດກາ ແລະ ມີຄາດໝາຍສູ້ຊົນດ້ານວຽກບໍລິຫານຄະດີ, ປະຕິບັດໜ້າທີ່ວິຊາສະເພາະທີ່ໄດ້ຮັບມອບໝາຍໄດ້ເປັນຢ່າງດີ, ເຊິ່ງສະແດງອອກມີຄະດີລວມທັງໝົດ 2,906 ເລື່ອງ, ແກ້ໄຂແລ້ວ 2,764 ເລື່ອງ, ເທົ່າກັບ 95.11 ສ່ວນຮ້ອຍ, ຍັງຄ້າງ 142 ເລື່ອງ. ຈາກນັ້ນ, ທ່ານຍັງຜ່ານທິດທາງແຜນການໃນຕໍ່ໜ້າຕື່ມ. ໃນກອງປະຊຸມໄດ້ຜ່ານມະຕິຕົກລົງວ່າດ້ວຍການຍຸບຄະນະພັກຮາກຖານ ແລະ ສ້າງຕັ້ງໜ່ວຍພັກຮາກຖານ ແລະ ໄດ້ຜ່ານມາດຖານເງື່ອນໄຂຜູ້ແທນສົມບູນ ແລະ ສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 8 ອົງຄະນະພັກນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ດຳເນີນການປ່ອນບັດເອົາຜູ້ແທນສົມບູນສຳຮອງ ແລະ ກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາສະຫາຍ ພັນສີ ທັນນະວົງ ເປັນເລຂາໜ່ວຍພັກ, ສະຫາຍ ນາງ ສຸກສະຫວາດ ບຸນມາແສງ ເປັນຮອງເລຂາໜ່ວຍພັກ ແລະ ເປັນປະທານກວດກາໜ່ວຍພັກ, ສະຫາຍ ນາງ ທິບພາວັນ ຈັນທະວົງສາ ເປັນຮອງປະທານກວດກາໜ່ວຍພັກ. ໂອກາດດຽວກັນ, ປະລິນຍາເອກ ສົງເລົ່າ ຍົງນູ ໄດ້ຕີລາຄາສູງຕໍ່ຜົນສຳເລັດໃນການຈັດຕັ້ງປະຕິບັດວຽກງານຂອງຄະນະໜ່ວຍພັກຮາກຖານສານປະຊາຊົນພາກກາງໃນໄລຍະຜ່ານມາ. ພ້ອມນັ້ນຍັງໄດ້ເນັ້ນໜັກຕື່ມບາງບັນຫາທີ່ສຳຄັນ ແລະ ຈຳເປັນໃນການປະຕິບັດໜ້າທີ່ວຽກງານວິຊາສະເພາະ ແລະ ວຽກງານລວມຂອງຄະນະໜ່ວຍພັກຮາກຖານ ເພື່ອເປັນເຂັມຊີ້ທິດເຍືອງທາງໃຫ້ແກ່ການຈັດຕັ້ງຜັນຂະຫຍາຍໜ້າທີ່ການເມືອງທີ່ຖືກມອບໝາຍໃຫ້ປາກົດຜົນເປັນຈິງ. ສະຫາຍໄດ້ສະແດງຄວາມເຊື່ອໝັ້ນວ່າ ພາຍໃຕ້ການຊີ້ນຳຂອງຄະນະໜ່ວຍພັກຮາກຖານຊຸດໃໝ່ນີ້ ຈະຍາດໄດ້ຜົນງານ ແລະ ມີຜົນສຳເລັດຍິ່ງໃຫຍ່ກວ່າເກົ່າ.